ດຽວໃນຮອບນີ້ດຽວຈະມາເທຣດໃຫ້ເບິ່ງ ມາວາງແຜນກ່ຽວກັບການເທຣດໃຫ້ທຸກຄົນເບິ່ງເນາະ. ມື້ນີ້ໃສ່ຕົ້ນທຶນຢູ່ 200 ເນາະ. ມາເບິ່ງນຳກັນວ່າກ່ອນທີ່ເຮົາຈະເຂົ້າເທຣດຮອບໜຶ່ງ ເຮົາຕ້ອງໄດ້ມີການວາງແຜນຫຍັງແດ່ເນາະ. ມາ ມື້ນີ້ເຮົາເທຣດຢູ່ໃນກາບ BNB ເດີ ເທຣດຢູ່ໃນກາບ BNB ລາຄາປັດຈຸບັນກະ 800 ເນາະ 830 ປາຍ 40 ປາຍ ປະມານນີ້ເນາະ. ດຽວກ່ອນອື່ນ ກ່ອນທີ່ເຮົາຈະເຂົ້າມາເທຣດທັງເບິດເນາະ ເຮົາເຂົ້າກາບມາໜ້ານີ້ຮຽບຮ້ອຍ ໃຫ້ເຮົາເລື່ອນເບິ່ງກາບໃນອະດີດເນາະ. ຂັ້ນຕອນທີໜຶ່ງແມ່ນມາວາງແຜນການເທຣດເນາະ ວາງແຜນການເດີນທາງຂອງກາບເນາະ ວ່າອະນາຄົດຈະໄປແນວໃດເນາະ. ຂັ້ນຕອນທີໜຶ່ງແມ່ນໃຫ້ເຮົາເລື່ອນເບິ່ງກາບກັບຄືນມາໃນອະດີດເນາະ. ເຮົາຕ້ອງເບິ່ງກາບເປັນເນາະ. ຂັ້ນຕອນທີໜຶ່ງ ເລື່ອນເບິ່ງກາບໃນອະດີດ ໄຊເວເນາະ ປັດຈຸບັນນີ້ ແລ້ວກະມາເບິ່ງກາບໃນປັດຈຸບັນ. ບາດນີ້ຂັ້ນຕອນທີສອງ ມາເບິ່ງກາບໃນປັດຈຸບັນ. ຂັ້ນຕອນທີສາມແມ່ນວາງແຜນການເດີນທາງຂອງກາບວ່າອະນາຄົດແທ່ງທຽນຈະໄປແນວໃດເນາະ. ຄືໃນຊ່ວງນີ້ກະເປັນເທຣນຂາລົງລົງມາເນາະ ໃນຊ່ວງນີ້ເປັນເທຣນຂາລົງລົງມາ. ດຽວເຮົາໃສ່ເປັນຖານແນວຕ້ານທາງດ້ານເທິງເນາະ ຖານແນວຕ້ານທາງດ້ານເທິງໄວ້ ແລະ ປັດຈຸບັນນີ້ມີຖານແນວຮັບເນາະ. ຄາດການວ່າໜ້າຈະພັກໂຕຢູ່ຂະນະໜຶ່ງໃນຊ່ວງນີ້ເນາະ. ກໍມີການວິເຄາະວ່າຈະພັກໂຕ ແຕ່ວ່າອໍເດີນີ້ຍັງຈະບໍ່ທັນອອກເທື່ອເດີເນາະ. ຕາມການວິເຄາະຂອງຂ້ອຍນີ້ ແທ່ງທຽນໜ້າຈະໄປປະມານນີ້. ດຽວໃສ່ລູກສອນມາມາກໃຫ້ເບິ່ງເນາະ. ຄືໃນຊ່ວງນີ້ລາຄາມັນຂຶ້ນມາ ມັນທຳລາຍໂຄງສ້າງໄຊເວໄປລຽບຮ້ອຍແລ້ວເນາະ ແລ້ວກະເປັນເທຣນຂາລົງລົງມາ ໜ້າຈະເປັນເທຣນຂາລົງເນາະ ເປັນເທຣນຂາລົງລົງມາຮອດຈຸດນີ້ມີການພັກຕົວ ໜ້າຈະພັກຕົວໄດ້ໃນຂະນະໜຶ່ງຮອດປະມານນີ້ ແລ້ວກະໜ້າຈະມີການທະລຸຖານແນວຮັບລົງມາເລີຍ ບາດນີ້ເນາະ ໜ້າຈະມີການທະລຸຖານແນວຮັບລົງມາເລີຍເນາະ. ແລະ ໃນຊ່ວງນີ້ກະດຽວເຮົາຈະເທຣດໃນຊ່ວງພັກຕົວກ່ອນໜ້ອຍໜຶ່ງເນາະ. ສຳລັບການວາງແຜນການເດີນເງິນບາດນີ້ເນາະ ເຮົາວາງແຜນການເດີນທາງຂອງກາບລຽບຮ້ອຍແລ້ວເນາະ ເຮົາມາວາງແຜນການເດີນເງິນ. ການເດີນເງິນຂອງເຮົາຈະໃສ່ຕົ້ນທຶນຢູ່ 200 ເນາະ ອໍເດີແລກຈະໄປຢູ່ 5.2 ເນາະ ບໍລິຫານໃຫ້ໄດ້ຫ້າອໍເດີເດີ 5.2 10.5 20 50 ແລ້ວກະ 114.3 ເນາະ. ສຳລັບເກັບກຳໄລຕໍ່ຮອບແມ່ນເກັບ 50 ເປີເຊັນເນາະ ຖ້າວ່າຕະຫຼາດມັນງາມເນາະ ຖ້າວ່າຕະຫຼາດບໍ່ງາມກະເກັບປະມານ 10 ເປີເຊັນ 20 ເປີເຊັນກະໄດ້ເນາະ. ໃນຮອບນີ້ໜ້າຈະຂຶ້ນມາຫຼາຍແລ້ວ ດຽວຂາຍກ່ອນ. ຢູ່ໃນຊ່ວງເທຣນຂອງຂາລົງເນາະ ແລະ ໃນຊ່ວງນີ້ເຮົາວິເຄາະວ່າແທ່ງທຽນໜ້າຈະເປັນຊ່ວງພັກຕົວເນາະ ເຫັນບໍ່ ພັກເຂົ້າໄປສາມສີ່ຂຽວແລ້ວ ໜ້າຈະພັກຫຼາຍເກີນໄປແລ້ວເນາະ. ໜ້າຈະໄດ້ເວລາກັບລົງມາແລ້ວໃນຊ່ວງນີ້. ມາເບິ່ງນຳກັນໃນອໍເດີແລກຂອງເຮົາ ຕາມຂາຍລົງມາ 5.2 ເນາະ ເບິ່ງວ່າຈະວິນບໍ່ສຳລັບອໍເດີແລກເນາະ. ສຳລັບການເກັບກຳໄລເນາະ ເຮົາຈະເກັບປະມານ 50 ຫຼຽນໃນຮອບນີ້ ບໍ່ເອົາຮອດ 100 ຫຼຽນເນາະ ເອົາປະມານ 50 ຫຼຽນເນາະ. ອໍເດີແລກວິນມາແລ້ວເນາະ. ດຽວໄປຕໍ່ອໍເດີທີສອງເນາະ ອໍເດີທີສອງ ຖ້າວ່າວິນເນາະ ເຮົາເດີນ 5.2 ຄືເກົ່າເດີ. ຖ້າວ່າວິນແລ້ວຢາກໄປ 5.2 5.3 ກໍໄດ້ເນາະ. ຕາມການວິເຄາະຂອງເຮົາ ຖ້າວ່າມີການກັບລົງມາແລ້ວ ໜ້າຈະທະລຸຖານແນວຮັບໃນຊ່ວງນີ້ລົງມາໄດ້ເລີຍເນາະ. ອໍເດີນີ້ເຮົາເລືອກຂາຍລົງມາອີກເນາະ 5.2 ອີກເນາະ ຕາມຂາຍລົງມາ ຕາມຂາຍຢ່າງດຽວເລີຍໃນຊ່ວງນີ້. ດຽວເບິ່ງແທ່ງທຽນໃນອະດີດໃໝ່ເນາະ ເຄີຍມີລາຄານີ້ບໍ່? ບໍ່ມີ. ຖືວ່າລາຄາປັດຈຸບັນນີ້ທະລຸຖານແນວຮັບລົງມາແຮງເລີຍ ທະລຸຖານແນວຮັບລົງມາແຮງເລີຍ. ໃນຊ່ວງນີ້ແທ່ງທຽນເປັນໄຊເວເດີ ເຫັນບໍ່? ໃນຊ່ວງນີ້ແທ່ງທຽນເປັນໄຊເວ ໄຊເວ ແຕ່ກໍພະຍາຍາມທີ່ວ່າຈະລົງຢູ່ເນາະ ເຫັນບໍ່? ຈຸດໄຮຈຸດໂລມັນຕ່ຳລົງ ແລ້ວກະມາເຖິງຈຸດນີ້ ທຳລາຍໄຊເວເລີຍ ເຫັນບໍ່? ທະລຸຖານແນວຮັບໄຊເວຈຸດນີ້ລົງມາ ທຳລາຍໄຊເວໄປເລີຍ. ດຽວຫຼາຍຄົນຈະບໍ່ເຂົ້າໃຈເນາະ ຄືໃນຊ່ວງນີ້ຖານແນວຮັບແນວຕ້ານຂອງໄຊເວ ແນວຮັບແນວຕ້ານຂອງໄຊເວເນາະ ແລ້ວກະແທ່ງທຽນປັດຈຸບັນນີ້ທະລຸລົງມາເລີຍ ທະລຸທີ່ວ່າເປັນຈຸດນີ້ລົງມາ ຖືວ່າເອີ້ນໄດ້ວ່າເປັນເທຣນຂອງຂາລົງເນາະ ເປັນເທຣນຂອງຂາລົງ ແລ້ວເຮົາກະມາວາງແຜນເນາະ ບາດນີ້ເປັນເທຣນຂອງຂາລົງແລ້ວ ໜ້າຈະມີການພັກຕົວຂອງແທ່ງທຽນໃນຊ່ວງໃດຊ່ວງໜຶ່ງເນາະ. ມາ ປັບເງິນໄປຕໍ່ 5.2 ອີກເນາະ ກໍລະນີຂາຍລົງມາອີກ ຕາມຂາຍລົງມາອີກເນາະ ງ່າຍໆເລີຍ ຕາມແຜນທີ່ເຮົາວາງໄວ້ເນາະ. ທະລຸຖານແນວຮັບລົງມາ ແລ້ວເຮົາວິເຄາະມັນຈະພັກຕົວໃນຊ່ວງໜຶ່ງ ຫຼັງຈາກນັ້ນມັນຈະທະລຸລົງມາເລີຍ. ໃນຊ່ວງນີ້ມັນກະໄດ້ພັກຕົວໄປລຽບຮ້ອຍແລ້ວເນາະ ຍັງແຕ່ທະລຸລົງມາ. ໃນການວາງແຜນນີ້ ເຮົາຈະວາງແຜນອະນາຄົດແທ່ງທຽນທີ່ຈະໄປເນາະ ແລ້ວກະມັນກະບໍ່ແນ່ນອນສະເໝີໄປ, ບາງເທື່ອມັນກະອາດຈະໄປຕາມທີ່ເຮົາວິເຄາະ, ບາງເທື່ອມັນກະອາດຈະບໍ່ໄປຕາມທີ່ເຮົາວິເຄາະກະມີ, ກະແລ້ວແຕ່ບາງເທື່ອເນາະ, ບາງໂອກາດ ມັນບໍ່ມີຫຍັງແນ່ນອນສະເໝີໄປເນາະ. ຕອນນີ້ເຮົາກະວິນມາແລ້ວຈັກອໍເດີລະ? ໜຶ່ງ ສອງ ສາມ ວິນສາມອໍເດີຕິດແລ້ວເດ້ເນາະ. ຕອນນີ້ວິນມາສາມອໍເດີຕິດແລ້ວ ໄດ້ກຳໄລຢູ່ 14 ຫຼຽນໃນຕອນນີ້ເນາະ. ຍັງບໍ່ທັນຮອດຕາມເປົ້າເຮົາເທື່ອເນາະ, ຍັງພະຍາຍາມຈະຂຶ້ນຢູ່. ໂອ້ ຫຼືວ່າຈະຂຶ້ນມາຮອດຈຸດນີ້ບໍ່ວະ? ມາ ແຕ່ວ່າຂາຍໄວ້ອີກເນາະ. ຕາມການວິເຄາະຂອງເຮົາ, ເຮົາວິເຄາະວ່າແທ່ງທຽນໜ້າຈະລົງມາເລີຍເນາະ, ວິເຄາະວ່າແທ່ງທຽນໜ້າຈະລົງມາເລີຍ, ເຮົາກໍໄດ້ເລືອກຂາຍລົງມາຢ່າງດຽວໃນຊ່ວງນີ້, ແຕ່ວ່າແທ່ງທຽນພັດມາໄຊເວຊ້ຳເນາະ, ໄຊເວໃນຊ່ວງນີ້. ແຕ່ວ່າກໍຍັງວິນຄືເກົ່າເນາະ, ຍັງວິນຢູ່ສອງສາມອໍເດີທີ່ຜ່ານມາ, ກໍເນື່ອງຈາກວ່າມັນເປັນແທ່ງທຽນຂອງສະຫຼັບແດ່. ໜ້າຈະລົງມາເລີຍບໍ່? ຕ້ອງລໍເບິ່ງອີກເທື່ອໜຶ່ງເນາະ, ເບິ່ງວ່າຈະລົງມາເລີຍ. ໂອ້ ອໍເດີນີ້ເປັນຂຽວລະ ເປັນຂຽວລະ. ລົງມາໄດ້ບໍ່? ບໍ່ໄດ້ເນາະ, ພາດ 5.2 ເນາະ, ພາດອໍເດີແລກ. ອໍເດີທີສອງເນາະ ເຮົາຈະຄູນເງິນໄປຢູ່ 10.5 ເດີ. ອໍເດີນີ້ເຮົາຈະໄປຢູ່ 10.5. ຕາມການວິເຄາະຂອງເຮົານີ້ ໃນຊ່ວງນີ້ໜ້າຈະເປັນຊ່ວງພັກຕົວຊື່ໆເນາະ, ໜ້າເປັນຊ່ວງພັກຕົວຊື່ໆ. ໜ້າຈະຂຶ້ນໄດ້ບໍ່ສູງ, ຂຶ້ນໄດ້ກໍໜ້າຈະລົງມາເລີຍ. ມາ ອໍເດີນີ້ຂາຍອີກ, ຂາຍຢ່າງດຽວໃນຊ່ວງນີ້, ຕ້ອງວິເຄາະຫຍັງຫຼາຍເລີຍ. ອໍເດີນີ້ຄູນເງິນໃນອໍເດີທີສອງຕາມຂາຍລົງມາອີກ, ເບິ່ງວ່າຈະວິນບໍ່, ຈະໄປຕາມທີ່ເຮົາວິເຄາະໄດ້ບໍ່ໃນຊ່ວງນີ້ເນາະ. ອັນທີ່ຈິງແທ່ງທຽນກໍຍັງບໍ່ທັນໄປຕາມທາງທີ່ເຮົາວິເຄາະເທື່ອ. ແຕ່ວ່າມັນປິດເປັນແທ່ງແດງໃຫ້ ກໍເນື່ອງຈາກວ່າມັນເປັນແທ່ງທຽນໄຊເວສະຫຼັບເນາະ, ໃນຊ່ວງທີ່ຜ່ານມາຫັ້ນເນາະ, ວິນມາສາມອໍເດີຫັ້ນ ແຕ່ກໍວິນເນາະ, ແທ່ງທຽນຍັງບໍ່ທັນໄດ້ໄປຕາມທາງທີ່ເຮົາວິເຄາະ. ເບິ່ງອໍເດີນີ້ຕາມຂາຍລົງມາເປັນອໍເດີຄູນເງິນເນາະ, ວິນມາກໍໄດ້ຕົ້ນທຶນກັບຄືນມາເນາະ, ໄດ້ກຳໄລ ໄດ້ຕົ້ນທຶນກັບຄືນມາ. ໄປຕໍ່ອີກເນາະ, ໄປຢູ່ ກັບມາເດີນ 5.2 ຄືເກົ່າເນາະ. ບາດນີ້ເຮົາກັບມາເດີນ 5.2 ຄືເກົ່າ, ເຮົາວິນອໍເດີທີສອງ, ກັບມາເດີນ 5.2. ປັດຈຸບັນນີ້ລົງມາຮອດຖານແນວຮັບ. ອໍເດີນີ້ດຽວຈະເອົາເປັນອໍເດີຕັດສິນເນາະ, ຕັດສິນວ່າແທ່ງທຽນຈະໄປໃນທິດທາງໃດ, ແຕ່ວ່າເຮົາຂາຍລົງມາກ່ອນເນາະ. ດຽວຈັກໜ່ອຍອະທິບາຍໃຫ້ວ່າຕັດສິນແນວໃດ. ອໍເດີນີ້ເຮົາເລືອກຂາຍລົງມາກ່ອນ, ເນື່ອງຈາກວ່າທະລຸຖານແນວຮັບລົງມາໜ້ອຍໜຶ່ງເນາະ. ເບິ່ງວ່າຈະລົງມາຕາມທີ່ເຮົາວິເຄາະບໍ່. ຕາມຂາຍລົງມາເນາະ, ລົງມາງາມໆ ມາງາມໆ ໄປ. ອຸ້ຍ ສະວິງແທ້. ອໍເດີນີ້ເຮົາເອົາເປັນອໍເດີຕັດສິນເນາະ. ເປັນຫຍັງເຮົາຄືວ່າເອົາເປັນອໍເດີຕັດສິນ ບໍ່ວິນຊ້ຳ? ເປັນຫຍັງເຮົາຄືວ່າເອົາເປັນອໍເດີຕັດສິນ? ຖ້າວ່າມັນລົງມາເລີຍເນາະ ເປັນແທ່ງແດງ ແມ່ນມັນຈະໄປຕາມທິດທາງທີ່ເຮົາວິເຄາະເນາະ, ລົງມາໃນຊ່ວງນີ້ ແລ້ວກະພັກຕົວ ແລ້ວກະລົງມາເລີຍເນາະ. ຖ້າວ່າມັນກັບຄືນຂຶ້ນໄປເປັນຂຽວເນາະ, ຖ້າວ່າເປັນຂຽວໃຫຍ່ ກໍມີໂອກາດໄຊເວເນາະ, ມີໂອກາດໄຊເວ. ດຽວຄູນເງິນກ່ອນ, ປັບເງິນກ່ອນ. ອໍເດີທີສອງ 10.5 ເນາະ, ອໍເດີນີ້ຂາຍອີກ, ຂາຍລົງມາເນາະ 10.5 ເປັນອໍເດີຄູນເງິນເນາະ, ເປັນອໍເດີຄູນເງິນ 10.5. ເບິ່ງວ່າຈະວິນບໍ່. ກໍມີໂອກາດທີ່ວ່າຈະໄຊເວຢູ່ໄດ໋ເນາະ, ແທ່ງທຽນໃນຊ່ວງນີ້. ຖ້າວ່າກັບຄືນຂຶ້ນໄປເປັນຂຽວນີ້ ມັນໃກ້ກັບຖານແນວຮັບໃນຈຸດນີ້ ມີໂອກາດໄຊເວເນາະ. ຖ້າວ່າລົງມາເປັນແດງເລີຍເນາະ, ຖ້າວ່າລົງມາເປັນແດງເລີຍ ແມ່ນມັນຈະເຂົ້າຕາມທີ່ເຮົາວິເຄາະໄວ້ເນາະ ໃນຊ່ວງນີ້. ພັກຕົວແລ້ວກະດີດລົງມາເປັນແດງເລີຍເນາະ, ເຫັນບໍ່? ໃນຊ່ວງນີ້ລົງມາເປັນເທຣນຂາລົງ ແລ້ວກະພັກຕົວເປັນຂຽວ ແລ້ວກະດີດລົງມາເປັນແດງຕໍ່. ເບິ່ງອໍເດີນີ້ ສວຍງາມເນາະ. ໄປກັນຕໍ່ນະ, ກັບມາເດີນເງິນຢູ່ 5.2 ຄືເກົ່າເນາະ. ມື້ນີ້ໃຊ້ຕົ້ນທຶນຢູ່ 200 ເນາະ, ເດີນ 5.2 10.5 20 ແລ້ວກະ 50 114 ເນາະ. ບໍລິຫານໃຫ້ໄດ້ຫ້າອໍເດີເນາະ, ບໍລິຫານຫ້າອໍເດີ ຕົ້ນທຶນ 200 ຫຼຽນ. ເບິ່ງວ່າຈະໄດ້ຕາມເປົ້າບໍ່ເນາະ. ອໍເດີນີ້ຂາຍລົງມາອີກເນາະ, ຕາມຂາຍລົງມາອີກ 5.2 ຄືເກົ່າ, ຢູ່ໃນຊ່ວງເທຣນຂອງຂາລົງເນາະ. ກ່ອນອື່ນເຮົາຕ້ອງວິເຄາະແທ່ງທຽນເປັນເນາະ, ເບິ່ງອົງປະກອບຂອງແທ່ງທຽນເປັນ ແລ້ວເຮົາກໍມາວິເຄາະແທ່ງທຽນໃນປັດຈຸບັນວ່າຈະໄປແນວໃດເນາະ. ອໍເດີນີ້ຈະລົງມາເປັນແດງເຮົາບໍ່ ຕາມຂາຍລົງມາເນາະ ອໍເດີນີ້ 5.2 ພັກເປັນຂຽວໄປລະ. ແນ່ນອນວ່າໃນຊ່ວງທີ່ວ່າເທຣນຂາລົງນີ້ ແທ່ງແດງຈະຫຼາຍກ່ອນແທ່ງຂຽວ ແຕ່ວ່າມັນຈະບໍ່ມີແດງທຸກແທ່ງທຸກອໍເດີເນາະ ຈະມີຂຽວເຂົ້າມາແຊກໃນບາງຊ່ວງເນາະ ຈະບໍ່ມີແດງຢ່າງດຽວ ຈະມີຂຽວເຂົ້າມາພັກຕົວນຳໃນບາງຊ່ວງເນາະ. ອໍເດີນີ້ເຮົາຈະຄູນເງິນເນາະ ເຮົາພາດເມື່ອກີ້ນີ້ເດ້ ພາດເມື່ອກີ້ນີ້ 5.2 ບັດນີ້ເຮົາຈະໄປຢູ່ 10.5 ເນາະ ຄູນເງິນໄປຢູ່ 10.5 ຍັງຢູ່ໃນຊ່ວງເທຣນຂາລົງ ໄປຕາມທີ່ແທ່ງທຽນທີ່ເຮົາວາງແຜນໄວ້ເນາະ. ອໍເດີນີ້ຂາຍລົງມາເນາະ ໃນຊ່ວງທີ່ວ່າເຮົາວາງແຜນໄວ້ນີ້ກະແນ່ນອນວ່າຈະລົງມາຮອດປະມານໃດປະມານໜຶ່ງ ແລ້ວກະຈະມີຊ່ວງພັກຕົວອີກຄືກັນກັບໃນຊ່ວງນີ້ເນາະ. ຄາດວ່າໜ້າຈະມີຊ່ວງພັກຕົວຂຶ້ນໄປອີກ ແລ້ວກະຫຼັງຈາກນັ້ນຈະລົງມາ ມັນຈະເປັນຄ້າຍໆຄືກັນເລີຍແນວນີ້ເນາະ ເປັນເທຣນຂາລົງມາ ພັກຕົວ ແລ້ວກະລົງມາ ແລ້ວກະພັກຕົວ ແລ້ວກະລົງມາ ພັກຕົວ ລົງມາແນວນີ້. ຖ້າວ່າຈຸດໄຮຈຸດໂລມັນຍັງຕ່ຳລົງເລື້ອຍໆ ເຮົາກະຍັງວິເຄາະໄດ້ວ່າມັນຍັງຈະເປັນເທຣນຂາລົງເນາະ. ຖ້າວ່າມັນທຳລາຍຈຸດໄຮຈຸດໂລຈຸດເກົ່າ ແລ້ວກະມີໂອກາດຈະປ່ຽນແປງເທຣນເນາະ. ພາດອໍເດີທີສອງແລ້ວເນາະ ອໍເດີນີ້ຄູນເງິນອໍເດີທີສາມ ຄູນເງິນອໍເດີທີສາມໄປຢູ່ 20 ຫຼຽນ ຕາມຕາລາງ ຕາມການວາງແຜນຂອງເຮົາ. ໂອ້ ເປີດມາວິນສາມສີ່ອໍເດີເນາະ ມາຊ່ວງຫຼັງໆເລີ່ມພາດລະ. ມາ ໃນຊ່ວງນີ້ ດຽວເບິ່ງແທ່ງທຽນກ່ອນວ່າຈະລົງບໍ່ ແທ່ງຂຽວເລີ່ມເຂົ້າມາຫຼາຍແລ້ວ. ແຕ່ວ່າຍັງບໍ່ທັນພັກຕົວເທື່ອເດີ ຍັງບໍ່ທັນພັກຕົວເທື່ອ ເຮົາຍັງຂາຍລົງມາໄດ້ອີກຢູ່ເນາະ ເຮົາຍັງມາຂາຍລົງມາໄດ້ອີກຢູ່. ຖ້າວ່າລົງມາເປັນແດງເລື້ອຍໆແນວນີ້ ເຮົາຍັງຂາຍໄດ້ເນາະ. ຖ້າວ່າເຮົາຈະຮູ້ໄດ້ແນວໃດເນາະ ເຮົາຈະຮູ້ໄດ້ແນວໃດວ່າມັນຈະຖືກຊ່ວງພັກຕົວ ເຮົາກໍຕ້ອງລໍເບິ່ງແທ່ງລໍຖ້າ. ຖ້າເຂົ້າປະມານສອງຂຽວສາມຂຽວລະ ມີໂອກາດລະໃນຊ່ວງນັ້ນທີ່ວ່າຈະເປັນຊ່ວງພັກຕົວເນາະ. ຖ້າວ່າພັກຕົວຂຶ້ນໄປຮອດ ຍັງບໍ່ຮອດຈຸດໄຮຈຸດເກົ່າ ຫຼືວ່າຖານແນວຕ້ານຈຸດເກົ່າເນາະ ແລ້ວກະເກີດມີການກັບຕົວ ຍັງຈະເປັນເທຣນຂາລົງເນາະ. ອັນນີ້ຄືກໍລະນີການວິເຄາະເນາະ. ຖ້າວ່າມີການພັກຕົວຂຶ້ນໄປແລ້ວ ຮອດຈຸດໄຮຈຸດເກົ່າ ມີໂອກາດໄຊເວ, ຖ້າວ່າທະລຸຂຶ້ນໄປ ມີໂອກາດປັບປ່ຽນເປັນເທຣນຂາຂຶ້ນເນາະ. ເຮົາມາວິນອໍເດີທີສາມເນາະ, ເຮົາມາວິນອໍເດີທີສາມ ກໍສະແດງວ່າກັບມາເດີນອໍເດີທີໜຶ່ງໃໝ່ເນາະ. ນີ້ຄືຂໍ້ດີຂອງການເດີນຄູນເງິນເນາະ, ຖ້າວ່າເຮົາວິນແລ້ວ ເຮົາຈະໄດ້ຕົ້ນທຶນກັບຄືນມາ ບວກກຳໄລກັບຄືນມານຳເນາະ. ໄປຕໍ່ອີກອໍເດີໜຶ່ງ ຂາຍລົງມາອີກ. ສ່ຽງລະໃນຊ່ວງນີ້ເນາະ, ສ່ຽງຫຍັງ? ເພາະວ່າໃນຊ່ວງນີ້ເຫັນບໍ່ ແທ່ງຂຽວເລີ່ມເຂົ້າມາຫຼາຍລະ. ຖ້າວ່າແທ່ງຂຽວເລີ່ມເຂົ້າມາຫຼາຍລະ ມີໂອກາດທີ່ວ່າແທ່ງທຽນໃນຊ່ວງນີ້ຈະຖືກຊ່ວງພັກຕົວເປັນຂຽວເນາະ, ມີໂອກາດທີ່ຈະຖືກຊ່ວງພັກຕົວເປັນຂຽວ. ແຕ່ກໍບໍ່ຮູ້ວ່າມັນຈະພັກຢູ່ໃນຊ່ວງໃດເນາະ, ຈະພັກຮອດໃສ ພັກຮອດຖານແນວຕ້ານຈຸດເກົ່າບໍ່ ຫຼືວ່າພັກຮອດເຄິ່ງໜຶ່ງແລ້ວກໍຈະລົງມາເນາະ, ຕ້ອງລໍເບິ່ງ. ອໍເດີນີ້ເຮົາຂາຍລົງມາອີກເນາະ. ເບິ່ງວ່າຈະເປັນແດງໄດ້ບໍ່. ປຶບ ສວຍງາມເນາະ. ຕອນນີ້ໄດ້ຢູ່ 30 ແລ້ວເນາະ, ໄດ້ກຳໄລຢູ່ 30 ແລ້ວ. ດຽວໄປຕໍ່ອີກກ່ອນເນາະ, ເພາະວ່າເປົ້າໝາຍຂອງເຮົາກໍຍັງຢູ່ໄກ ອາດຈະຍັງບໍ່ຮອດເນາະ, ຍັງໄກຢູ່. ແຕ່ວ່າແທ່ງທຽນນີ້ເລີ່ມໄຊເວແລ້ວ. ມາ ຂໍວິນອີກຈັກອໍເດີໜຶ່ງສອງອໍເດີກະໜ້າຈະພໍແລ້ວເນາະ, ເພາະວ່າແທ່ງທຽນໃນຊ່ວງນີ້ເລີ່ມໄຊເວແລ້ວ, ເລີ່ມຈະເຂົ້າຊ່ວງພັກຕົວແລ້ວ. ພັກຕົວກະພັກຕົວແບບຍາກເກີນເນາະ, ພັກຕົວແບບໄຊເວໄດ໋ແນວນີ້, ໜ້າຈະອອກໄປທາງດ້ານຂ້າງຫຼາຍກ່ອນ. ເຫັນບໍ່? ໃນຊ່ວງນີ້ ຖ້າວ່າມັນຈະພັກຕົວງາມໆນີ້ ຕ້ອງອໍເດີລໍຖ້າມາສາມສີ່ຂຽວພັກຕົວ ແລ້ວກະລົງມາຕໍ່ແນວນີ້ ຖ້າວ່າມັນຈະເປັນເທຣນງາມໄດ໋. ຖ້າວ່າມັນຈະເປັນໄຊເວ ແມ່ນມັນເລີ່ມລະ ເຫັນບໍ່? ໃນຊ່ວງນີ້ເລີ່ມມີຂຽວເຂົ້າມາ ສັບຂຽວສັບແດງ, ບໍ່ເປັນຂຽວຢ່າງດຽວ ບໍ່ເປັນແດງຢ່າງດຽວ ມີໂອກາດໄຊເວເນາະ. ຕະຫຼາດເລີ່ມເທຣດຍາກແລ້ວ ເຮົາກໍຈະອອກໄປໃນຮອບນີ້. ດຽວເຮົາເບິ່ງກ່ອນ ຂໍອີກຈັກອໍເດີສອງອໍເດີກ່ອນເນາະ. ໂອ້ ພາດໄດ້ເນາະ, ໄດ້ໜຶ່ງເສຍໜຶ່ງຢູ່ຕອນນີ້ເນາະ, ໄດ້ໜຶ່ງເສຍໜຶ່ງ. ອໍເດີນີ້ເຮົາຈະຄູນເງິນໄປຢູ່ 10.5 ເນາະ. ເມື່ອກີ້ນີ້ເຮົາພາດເດ້, ອໍເດີນີ້ເຮົາຕ້ອງໄປຢູ່ 10.5. ໂອເຄ ໜ້າຈະເຂົ້າຊ່ວງພັກຕົວແລ້ວໃນຊ່ວງນີ້ເນາະ, ໜ້າຈະເຂົ້າຊ່ວງພັກຕົວແລ້ວ. ເບິ່ງວ່າຈະພັກຕົວຮອດໃສ. ດຽວຂາຍກ່ອນເດີ, ອໍເດີນີ້ຂໍຂາຍກ່ອນເນາະ. ອູ້ ຂຶ້ນຍາວແທ້, ໂອ້ ຂຶ້ນຍາວ, ຜິດພາດແລ້ວອໍເດີນີ້ເນາະ, ຜິດພາດແລ້ວ ເຮົາຂາຍ. ກ່ອນທີ່ເຮົາຈະຂາຍຫັ້ນເນາະ ອໍເດີລໍຖ້າຍັງ ໂອ້ຍ ດຽວເດີ ກ່ອນທີ່ເຮົາຈະຂາຍຫັ້ນເນາະ ອໍເດີລໍຖ້າຢູ່ປະມານນີ້ ເປັນຂຽວປະມານນີ້ ປະມານເຄິ່ງໜຶ່ງ ມີໂອກາດທີ່ວ່າຈະຖືກແຮງຂາຍກົດລົງມາໃນອະນາຄົດ ແຕ່ວ່າຫຼັງຈາກທີ່ເຮົາຂາຍໄປແລ້ວເນາະ ແຮງຊື້ພຸ່ງຂຶ້ນເລີຍ ກໍມີໂອກາດທີ່ວ່າຈະພັກຕົວຍາວໃນຊ່ວງນີ້ເນາະ. ຜິດພາດ ຜິດພາດ ບໍ່ເປັນຫຍັງເນາະ ເອົາເປັນປະສົບການ ເປັນບົດຮຽນ. ອອກອໍເດີປະມານ 3 ວິເມື່ອກີ້ນີ້ເນາະ ອອກອໍເດີປະມານ 3 ວິ ແຕ່ກໍຍັງທະລຸຂຶ້ນໄປໄດ້ເນາະ. ອໍເດີນີ້ຄູນເງິນໄປຢູ່ 20 ຫຼຽນເນາະ ເປັນອໍເດີຄູນເງິນໃນອໍເດີທີສາມ ຄູນເງິນໃນອໍເດີທີສາມເດ້ ແທ່ງແດງເຂົ້າມາແລ້ວ. ຖ້າວ່າແທ່ງແດງເຂົ້າມາແນວນີ້ ບົ່ງບອກວ່າມີໂອກາດທີ່ຈະສິ້ນສຸດການພັກຕົວຂອງເທຣນເນາະ ເຫັນບໍ່ ຕາມການວິເຄາະຂອງເຮົາເນາະ. ຖ້າວ່າມັນລົງມາແນວນີ້ປຶບ ແລ້ວກໍມີການພັກຕົວ ໃນຊ່ວງນີ້ໜ້າຈະມີການພັກຕົວຂຽວເນາະ ຕາມການວິເຄາະຂອງເຮົາ ແລ້ວກໍມັນໜ້າຈະລົງມາຕໍ່. ຖ້າວ່າພັກຕົວຂຽວແລ້ວ ພັກມາຫຼາຍແລ້ວເນາະ ແທ່ງແດງເລີ່ມເຂົ້າມາ ແລ້ວກໍມີໂອກາດທີ່ວ່າຈະລົງມາຕໍ່. ມາເບິ່ງອໍເດີນີ້ຄູນເງິນເນາະ ອໍເດີທີສາມຂອງການຄູນເງິນ ຄູນໄປຢູ່ທີ່ 20 ຫຼຽນ. ໂອ້ ຄູນໄປຫຼາຍແລ້ວເດ້ເນາະ ຄູນໄປທີ່ 20 ຫຼຽນ ແລ້ວຂໍວິນອີກຈັກອໍເດີໜຶ່ງກໍໜ້າຈະພໍລະເນາະ. ບັດນີ້ເຮົາຈະໄປອໍເດີທີສີ່ນະ ອໍເດີທີສີ່ແລ້ວໄດ໋ນະ ເມື່ອກີ້ນີ້ພາດມາສາມອໍເດີລະ. ອໍເດີທີສີ່ຈະໄປຢູ່ທີ່ 50 ຫຼຽນ 50 ຫຼຽນ. ເຮົາກະເທຣດມາດົນແລ້ວເນາະ ປົກກະຕິເຮົາຈະເທຣດປະມານສາມສີ່ອໍເດີ ສາມສີ່ອໍເດີເນາະ ແຕ່ວ່າຕອນນີ້ເຮົາກະເທຣດມາດົນລະ. ອັນທີ່ຈິງແທ່ງທຽນກະຍັງໄປຕາມທາງທີ່ເຮົາວິເຄາະຢູ່ ຍັງໄປຕາມທາງທີ່ເຮົາວິເຄາະຢູ່. ເຮົາຂາຍລົງມາອີກເນາະ ອໍເດີນີ້ເປັນອໍເດີຄູນເງິນ ອໍເດີທີສີ່. ເບິ່ງຈາກລັກສະນະນີ້ທີ່ເຮົາຂາຍເນາະ ທີ່ເຮົາຂາຍນີ້ ເບິ່ງຈາກລັກສະນະແທ່ງທຽນໃນຊ່ວງນີ້ເລີ່ມທີ່ຈະເປັນແທ່ງຂຽວໜ້ອຍ ຂຽວໜ້ອຍ ບົ່ງບອກວ່າອະນາຄົດແທ່ງຂາຍຈະເຂົ້າມາ ຫຼືວ່າເລີ່ມຈະສິ້ນສຸດການພັກຕົວ ແລ້ວກໍຈະເປັນເທຣນຂາລົງມາຕໍ່ ເຮົາຈຶ່ງເລືອກຂາຍລົງມາເນາະ. ສວຍງາມ. ຍັງອີກບໍ່ຫຼາຍເນາະ ຍັງອີກບໍ່ຫຼາຍກໍຈະໄດ້ຕາມເປົ້າໝາຍຂອງເຮົາເນາະ. ເປົ້າໝາຍຂອງເຮົາວາງໄວ້ຢູ່ທີ່ 50 ຫຼຽນໃນຮອບນີ້ເນາະ ເຮົາວາງແຜນໄວ້ 50 ຫຼຽນ ຕອນນີ້ໄດ້ຢູ່ 44 ຕອນນີ້ໄດ້ຢູ່ 44 ວິນອີກຈັກອໍເດີໜຶ່ງ ສອງອໍເດີເນາະ ອໍເດີໜຶ່ງ ສອງອໍເດີ ກໍໜ້າຈະໄດ້ຕາມເປົ້າເຮົາແລ້ວເນາະ. ມາ ອໍເດີນີ້ຂາຍອີກ ຕາມຂາຍລົງມາອີກ ວິນອີກສອງອໍເດີເນາະ ໄດ້ຕາມເປົ້າເລີຍ. ມັນໜ້າຈະໄປຕາມແຜນທີ່ເຮົາວາງໄວ້ເລີຍໄດ໋ ໃນຊ່ວງນີ້ ເຫັນບໍ່? ມັນຂຶ້ນມາພັກຕົວເນາະ ຂຶ້ນມາພັກຕົວ ສິ້ນສຸດການພັກຕົວແລ້ວ ຈະລົງມາຕໍ່ເລີຍ. ເຫັນບໍ່? ດຽວຈະລຶບຕົວນີ້ອອກ ແລ້ວກໍໃສ່ໃໝ່ໃຫ້ເບິ່ງ. ມັນຈະເປັນຊ່ວງພັກຕົວຂອງມັນເນາະ ແຕ່ວ່າກໍຍັງຢູ່ໃນຊ່ວງເທຣນຂາລົງຄືເກົ່າເດີ. ພັກຕົວຈຸດນີ້ ແລ້ວກະລົງມາອີກ ພັກຕົວຈຸດນີ້ ແລ້ວກະລົງມາອີກຮອດນີ້ເນາະ. ບາດນີ້ ໂອ້ ແຕ່ວ່າບໍ່ວິນຊ້ຳແຫຼະ ບໍ່ວິນຊ້ຳ ບໍ່ເປັນຫຍັງເນາະ ຄູນເງິນໄປຕໍ່. ອໍເດີນີ້ເຮົາໄປຢູ່ 10.5 10.5 ຍັງມັກຂາຍຄືເກົ່າໄດ໋ໃນຊ່ວງນີ້ ແຕ່ວ່າອໍເດີລໍຖ້າເປັນຂຽວກໍຢ່າເນາະ ເຮົາຍັງວິເຄາະວ່າມັນຍັງຈະເປັນເທຣນຂາລົງຢູ່. ສັງເກດວ່າຈຸດໄຮຈຸດໂລມັນຕ່ຳລົງໄປເລື້ອຍໆ ເຫັນບໍ່? ຈຸດໄຮກໍຕ່ຳລົງ ໄຮໃໝ່ຕ່ຳລົງໄປເລື້ອຍໆ ຕ່ຳລົງໄປເລື້ອຍໆເນາະ ຈຸດໂລກໍຕ່ຳລົງ ຕ່ຳລົງ ສະແດງວ່າໃນຊ່ວງນີ້ຢູ່ໃນຊ່ວງເທຣນຂາລົງ. ແຕ່ວ່າກໍຈະມີຊ່ວງພັກຕົວ ຄືຕາມທີ່ເຮົາເວົ້າ ເຫັນບໍ່? ຊ່ວງຂຽວເຂົ້າມາພັກຕົວ ແລ້ວກໍລົງຕໍ່ ຂຽວເຂົ້າມາພັກຕົວ ແລ້ວກໍລົງຕໍ່ໃນຊ່ວງນີ້. ເບິ່ງວ່າຈະໄປຕາມທີ່ເຮົາວິເຄາະໄດ້ບໍ່ ຈະວິນໄດ້ບໍ່? ໂອ້ ເປັນຂຽວແລ້ວຕອນນີ້ ເຮົາຂາຍລົງມາແລ້ວເດ ລົງມາເປັນແດງບໍ່? ວິສຸດທ້າຍ ແດງໄວ້ ລົງມາແດງໄວ້ ອຶບ ໂອ້ ບໍ່ວິນ ພາດເຂົ້າໄປແລ້ວສອງອໍເດີໃນຂະນະນີ້ເນາະ. ແຕ່ກ່ອນພາດສາມອໍເດີ ວິນອໍເດີທີສີ່ເນາະ ຕອນນີ້ພາດສອງ ວິນຊ່ວງແລກ ຊ່ວງຫຼັງໆເລີ່ມບໍ່ວິນແລ້ວເນາະ ເພາະວ່າຕະຫຼາດໃນຊ່ວງນີ້ ຊ່ວງທີ່ເຮົາເທຣດເຊຍນີ້ກະເປັນໂດຈິເນາະ ເປັນໂດຈິແດ່ ຕະຫຼາດໄປຍາກເນາະ ຕະຫຼາດໄປຕາມທີ່ເຮົາວິເຄາະໄດ້ຍາກ. ຖ້າວ່າເປັນແທ່ງໃຫຍ່ນີ້ວິເຄາະງ່າຍໄດ໋ແທ່ງທຽນ ຖ້າວ່າເປັນແທ່ງໃຫຍ່ແປັບດຽວມັນກະເຕັມລາຄາເນາະ ແປັບດຽວມັນກະພັກຕົວ ແປັບດຽວມັນກະພັກຕົວໃນຊ່ວງນີ້ ແລ້ວກະລົງມາຕໍ່. ມາ ອໍເດີນີ້ຂາຍອີກ ຄູນເງິນອໍເດີທີສາມ ຄູນເງິນອໍເດີທີສາມ ໄປຢູ່ 20 ຫຼຽນ ຕາມຕາຕະລາງຂອງເຮົາ ເບິ່ງວ່າຈະວິນບໍ່. ຂໍວິນອີກອໍເດີໜຶ່ງເນາະ ວິນອີກອໍເດີໜຶ່ງ ກໍໜ້າຈະໄດ້ຕາມເປົ້າເຮົາລະ. ເບິ່ງວ່າຈະວິນບໍ່. ຕອນນີ້ຍັງເປັນແທ່ງແດງຢູ່ ລົງມາແດງໄວ້ງາມໆ ແດງໄວ້ ສວຍງາມ. ອູ້ 47 ຍັງໜ້ອຍໜຶ່ງ ຍັງ 3 ຫຼຽນ ຍັງ 2 ຫຼຽນປາຍ ກໍໄດ້ຕາມເປົ້າ 50 ຫຼຽນທີ່ເຮົາວາງໄວ້. ມາ ຂໍອີກອໍເດີໜຶ່ງ 5.3 ນະ ເຫັນບໍ່ ມັນຈະໄປຕາມແຜນທີ່ເຮົາວາງໄວ້ແຫຼະ ແທ່ງທຽນໃນຊ່ວງນີ້. ດຽວໆໆ ຂາຍກ່ອນ ຂາຍກ່ອນ ເອົາເດີນີ້ ຂາຍກ່ອນ. ໜ້າຈະຖືກຊ່ວງພັກຕົວ ແລ້ວກະດີດເປັນເທຣນຂາລົງ ລົງມາຕໍ່ເນາະ. ເຮົາເລືອກຂາຍລົງມາອີກ ຂາຍຢ່າງດຽວເລີຍມື້ນີ້ເນາະ ຕາມຂາຍຢ່າງດຽວ. ເພາະວ່າຫຍັງ ເຮົາຄືຂາຍຢ່າງດຽວ ຢູ່ໃນຊ່ວງເທຣນຂາລົງເດ້ ເຫັນບໍ່ ແທ່ງທຽນຢູ່ໃນຊ່ວງເທຣນຂາລົງ ເຮົາກະຂາຍຢ່າງດຽວ. ເບິ່ງວ່າຈະວິນບໍ່. 5.3 ຍັງອີກໜ້ອຍດຽວໜຶ່ງເນາະ ຍັງອີກ 2 ຫຼຽນປາຍກໍໄດ້ຕາມເປົ້າແລ້ວ. ຖ້າວິນອີກອໍເດີໜຶ່ງກໍໄດ້ ແຕ່ວ່າບໍ່ວິນຊ້ຳແລ້ວ ອໍເດີນີ້ຂຶ້ນຂຽວຍາວເລີຍ. ປຸ້ມ ບໍ່ວິນເນາະ ຄູນເງິນ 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 ຕາມຕາຕະລາງຂອງເຮົາເນາະ ເຮົາເດີນໄດ້ຢູ່ຫ້າອໍເດີເນາະ ຕາມຕາຕະລາງເຮົາເດີນໄດ້ຢູ່ຫ້າອໍເດີ. ໃນຊ່ວງນີ້ກໍຖືກຊ່ວງຂຽວພັກຕົວຢູ່ ພັກຕົວຂອງເທຣນຂາລົງຢູ່ເນາະ. ຍັງບໍ່ທັນຮອດຖານແນວຕ້ານຈຸດເກົ່າເດີ ຍັງບໍ່ທັນຮອດຈຸດໄຮຈຸດເກົ່າ ສະແດງວ່າຍັງມີໂອກາດທີ່ຈະເປັນເທຣນຂາລົງມາຕໍ່ໄດ້ຢູ່ເນາະ ຍັງມີໂອກາດຢູ່ເນາະ. ເບິ່ງວ່າຈະລົງມາບໍ່ ຕາມການວິເຄາະຂອງເຮົານີ້ ຖ້າວ່າບໍ່ຮອດຖານແນວຕ້ານຈຸດເກົ່າໃນຈຸດນີ້ ມີໂອກາດທີ່ວ່າຈະລົງມາຕາມລູກສອນທີ່ເຮົາມາກໄວ້ເລີຍເນາະ. ແຕ່ວ່າໃນຊ່ວງນີ້ນີ້ແທ່ງທຽນກໍເປັນໂດຈິຫຼາຍເນາະ ແລ້ວກໍອີກຢ່າງເຮົາໃກ້ຈະໄດ້ຕາມເປົ້າແລ້ວ ວິນອີກອໍເດີໜຶ່ງເຮົາກໍໄດ້ຕາມເປົ້າແລ້ວເນາະ. ເບິ່ງວ່າຈະວິນບໍ່. ຕອນນີ້ເຮົາຂາຍລົງມາເນາະ ແລ້ວກໍຍັງເປັນແທ່ງແດງຢູ່. ໂອ້ຍ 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 ເປັນຂຽວຊ້ຳ. ວ່າຈະວິນລະ ວ່າຈະໄດ້ພັກລະ ວ່າຈະໄດ້ຕາມເປົ້າລະ ບໍ່ໄດ້ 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 ບໍ່ໄດ້. ພາດມາໜຶ່ງ ສອງ ພາດສອງອໍເດີອີກແລ້ວ. ອັດຕາການຊະນະດີແຕ່ຊ່ວງແລກເນາະ ຊ່ວງຫຼັງໆບໍ່ຄ່ອຍດີ. ມາ ໂອນເງິນອີກບາດໜຶ່ງ ບໍ່ວ່າຈະຮອດຖານເກົ່າເນາະ ຖ້າວ່າຮອດຖານເກົ່ານີ້ປ່ຽນແປງເລີຍແລ້ວເດ້ ແຕ່ວ່າຍັງບໍ່ຮອດໄດ໋ ຍັງບໍ່ຮອດ ຍັງບໍ່ຮອດ ຍັງຂາຍໄດ້ອີກ. ຂາຍລົງມາເລີຍ ໂຕນີ້. ໂອ້ ຢາກສະວິງແລ້ວເດີ ອໍເດີລໍຖ້າເດີ ອໍເດີລໍຖ້າ ຢາກສະວິງລະ. ມາເບິ່ງໃນຊ່ວງນີ້ ເປັນແດງໃຫ້ເຮົາບໍ່? ເອົາຕາມຂາຍລົງມາເນາະ. ຖ້າວ່າບໍ່ຮອດຈຸດນີ້ເນາະ ຖ້າວ່າບໍ່ຮອດຖານແນວຕ້ານໂຕນີ້ ມີໂອກາດທີ່ວ່າຍັງຈະເປັນເທຣນຂາລົງ. ຖ້າວ່າຮອດຖານແນວຕ້ານແລ້ວກະມີໂອກາດປ່ຽນແປງເນາະ ແທ່ງທຽນໃນຊ່ວງນີ້. ໂອ້ ບໍ່ວ່າຈະຂຶ້ນມາຮອດຖານແນວຕ້ານໃນຈຸດເກົ່າເລີຍ. ທຸກຄົນກະເບິ່ງເອົາເປັນກໍລະນີສຶກສາເນາະ ຈຸດໃດທີ່ມັນໄດ້ກຳໄລ ຈຸດໃດທີ່ມັນຂາດທຶນເນາະ ຈຸດໃດທີ່ມັນໄດ້ກຳໄລກະເບິ່ງເອົາເປັນປະສົບການ ເປັນບົດຮຽນເນາະ. ຕອນນີ້ຜ່ານມາສາມອໍເດີລະ ອໍເດີທີສີ່ຄູນເງິນໄປຢູ່ທີ່ 50 ຫຼຽນ 50 ຫຼຽນ 50 ຫຼຽນ. ໂອ້ ຂຶ້ນມາເລີຍບໍ່? ບໍ່ຮອດຈຸດໄຮຈຸດເກົ່າ. ຖ້າວ່າເປັນລັກສະນະນີ້ໜ້າຈະຮອດໄຮເກົ່າ. ຊື້ລະ ບໍ່ຂາຍລະບາດນີ້ເນາະ ຕາມຊື້ລະ ເພາະວ່າມັນຂຶ້ນມາໄກປານນີ້ແຫຼະເນາະ ໄກເກີນໄປລະ ມີໂອກາດຮອດຈຸດໄຮຈຸດນີ້ ມີໂອກາດຂຶ້ນມາຮອດແລ້ວ ຈຶ່ງມີການປ່ຽນແປງເນາະ. ຖ້າວ່າຂຶ້ນມາຮອດແລ້ວເນາະ ໃນກໍລະນີທີ່ວ່າຂຶ້ນມາຮອດຖານແນວຕ້ານຈຸດນີ້ເນາະ ໜຶ່ງ ຖ້າວ່າທະລຸຂຶ້ນໄປເລີຍ ມີໂອກາດເປັນເທຣນຂາຂຶ້ນເນາະ. ສອງ ຖ້າວ່າຂຶ້ນມາຮອດແລ້ວກັບລົງມາ ມີໂອກາດໄຊເວເນາະ. ຖ້າວ່າຂຶ້ນບໍ່ຮອດເນາະ ຖ້າວ່າຂຶ້ນບໍ່ຮອດ ຂຶ້ນປະມານຮອດນີ້ ແລ້ວກັບລົງມາ ຈຶ່ງມີໂອກາດເປັນເທຣນຂາລົງ. ແຕ່ວ່າຕອນນີ້ທຳລາຍລະ ບໍ່ເປັນເທຣນຂາລົງລະ. ເພາະວ່າຫຍັງ? ຈຸດໄຮ ຈຸດໃໝ່ທີ່ມັນສ້າງຂຶ້ນມານີ້ ເຫັນບໍ່? ມັນສູງກ່ອນໄຮໂຕເກົ່າ ສະແດງວ່າໃນຊ່ວງນີ້ຈະປ່ຽນແປງເທຣນລະເນາະ ບໍ່ເປັນເທຣນຂາຂຶ້ນ ກະໄຊເວລະໃນຊ່ວງນີ້ ທະລຸໄຮຈຸດເກົ່າຂຶ້ນໄປເລີຍເດ້. ແຕ່ວ່າເຮົາກະໄດ້ກຳໄລເນາະ ຕາມເປົ້າໝາຍ ທະລຸເປົ້າໝາຍທີ່ເຮົາວາງໄວ້ເນາະ ເຮົາວາງໄວ້ຢູ່ 50 ຫຼຽນ ຕອນນີ້ໄດ້ 59 ເກືອບ 60 ເລີຍເນາະ ເກືອບ 60 ເລີຍ. ເບິ່ງອັດຕາການເທຣດຂອງເຮົາເນາະ ໃນຊ່ວງແລກ ວິນດີໆເນາະ ວິນຢູ່ສອງສາມອໍເດີແລກເນາະ ມາຊ່ວງຫຼັງໆກະໄດ້ແດ່ເສຍແດ່ ພາດສາມອໍເດີ ບໍ່ຮອດສີ່ອໍເດີຈັກເທື່ອເນາະ. ແຕ່ວ່າ ຕາຕະລາງຂອງເຮົາຢູ່ທີ່ຫ້າອໍເດີເນາະ. ນີ້ຄືຂໍ້ດີຂອງການເດີນຄູນເງິນເນາະ, ໃສ່ຕົ້ນທຶນຢູ່ 100 ບໍລິຫານໃຫ້ໄດ້ຫ້າອໍເດີເນາະ, ເຮົາກໍໄດ້ກຳໄລຢູ່ 50 ຫຼຽນຕໍ່ຮອບໜຶ່ງ. ຮອບນີ້ເຮົາເທຣດປະມານ 10 ປາຍນາທີ ເຮົາກໍໄດ້ 50 ຫຼຽນລະນະ, ບໍລິຫານໃຫ້ໄດ້ຫ້າອໍເດີ. ແຕ່ວ່າເຮົາຍອມຮັບຄວາມສ່ຽງໄດ້ທັງເບິດ ສຳລັບຕົ້ນທຶນ 100 ເນາະ. ແລະ ຄລິບນີ້ເນາະ ໃຫ້ທຸກຄົນເບິ່ງເປັນແນວທາງໃນການວິເຄາະເນາະ, ຈຸດໃດທີ່ມັນໄດ້ກຳໄລ ຈຸດໃດທີ່ມັນຂາດທຶນເນາະ. ແລະກໍຢ່າລືມຝາກກົດໄລ ກົດຕິດຕາມໃຫ້ນຳເດີທຸກຄົນເດີ.